ບັດນີ້ເປົ້າໝາຍສູງສຸດທີ່ພວກເຮົາເຮັດກໍຄືເພື່ອໃຫ້ເດັກນ້ອຍຊັ້ນປະຖົມເນາະ ຢູ່ໃນເກນປະຖົມ ກໍຄືວ່າເມືອງແອດນີ້ ໄດ້ຮັບການສຶກສາ ຫຼືວ່າໄດ້ເຂົ້າເຖິງຄຸນນະພາບການສຶກສາທີ່ມີຄຸນນະພາບດີຂຶ້ນເນາະ ດີຂຶ້ນກວ່າເກົ່າຫັ້ນນະ. ເຊິ່ງປັດຈຸບັນນີ້ກໍເຫັນໄດ້ວ່າເນາະ ຄູເນາະ ໄດ້ມີ ເອີ້ນວ່າການພັດທະນາທັກສະການສອນນີ້ ຖືວ່າດີຂຶ້ນຫຼາຍ ດີຂຶ້ນຫຼາຍ ໂດຍຜ່ານຈາກການສັງເກດຫົວໂມງສອນຂອງເຮົານີ້ ກໍຖືວ່າຄູນີ້ມີການປ່ຽນແປງຫຼາຍເນາະ ສອນເປັນມິດຫຼາຍຂຶ້ນ ແລ້ວກໍມີທັກສະບັນຍາກາດການສອນດີຂຶ້ນ ເດັກນ້ອຍຕິດໃຈ ເດັກນ້ອຍມາໂຮງຮຽນ ແລ້ວກໍລວມທັງເລື່ອງຄວາມກ້າຫານຂອງຄູນີ້ເນາະ ໃນການເວລາເຮົາໄປຝຶກອົບຮົມ ມີປະຊຸມຕ່າງໆນີ້ ຄູນີ້ສາມາດເອີ້ນວ່າ ນຳເອົາບົດຮຽນທີ່ຕົວເອງເຮັດໄດ້ທີ່ດີມາຖອດຖອນບົດຮຽນ ມາແລກປ່ຽນກັບຜູ້ອື່ນເນາະ ກັບຄູດ້ວຍກັນຫັ້ນນະ ເຮັດໃຫ້ເອີ້ນວ່າ ຄັນຖ້າວ່າສົມທຽບການພັດທະນາຄູນີ້ ຄືວ່າຈາກເມື່ອກ່ອນມາຮອດປັດຈຸບັນນີ້ແຕກຕ່າງຫຼາຍ ຖືວ່າດີຂຶ້ນຫຼາຍເນາະ. ອັນນີ້ເປັນສິ່ງທີ່ພວກເຮົາເຫັນຊັດເຈນເລີຍ. ອັນທີສອງແມ່ນ ປ່ຽນແປງທີສອງກໍຄືວ່າເລື່ອງສະພາບແວດລ້ອມໂຮງຮຽນນີ້ ດຽວນີ້ຄືແບບສະພາບແວດລ້ອມໂຮງຮຽນເອື້ອອຳນວຍຄວາມສະດວກຫຼາຍເນາະ ເດີ່ນໂຮງຮຽນສະອາດ ບໍ່ມີຂີ້ເຫຍື້ອ ແລ້ວກໍມີ ເອີ້ນວ່າຕົ້ນໄມ້ກຳລັງປູກໃຫ້ຮົ່ມ ໃຫ້ຫຍັງຕ່າງໆ ກຳລັງຂຶ້ນເນາະ ແຕ່ບໍ່ເຖິງຂັ້ນວ່າເປັນຕົ້ນໃຫຍ່ເທື່ອ ກຳລັງຂຶ້ນມາເນາະ ໂດຍການມີສ່ວນຮ່ວມຂອງເດັກນ້ອຍຂອງຊຸມຊົນຕ່າງໆນີ້ ເປັນທຸກການໃນການດູແລຮັກສາເນາະ. ແລ້ວກໍສິ່ງສຳຄັນແຫຼະແມ່ນ ເຮົາເຫັນໄດ້ວ່າຕົວຜົນທີ່ໄດ້ຮັບສູງສຸດກໍຄືວ່າ ການອ່ານ ການຂຽນເນາະ ການຄິດໄລ່ຂອງເດັກນ້ອຍນີ້ ຖ້າວ່າທຽບແລ້ວນີ້ກໍຄືວ່າ ຈາກທີ່ເດັກນ້ອຍແຕ່ກີ້ມີຕົວເລກອອນລາຍນີ້ມັນຫຼາຍເນາະ ແຕ່ວ່າປັດຈຸບັນນີ້ມັນບໍ່ມີເນາະ ມີນ້ອຍສຸດ ແລ້ວເປັນສູນກໍມີເນາະ ບາງໂຮງຮຽນມາຢູ່ໃນກາງຫາດີ. ອັນນີ້ຖືວ່າເປັນຕົວເລກທີ່ປ່ຽນແປງໄດ້ຊັດເຈນວ່າມັນເຫັນໄດ້ວ່າຜົນໄດ້ຮັບມັນດີຂຶ້ນແທ້ເນາະ. ແລ້ວລວມທັງປູກຕົ້ນໄມ້ ສົ່ງເສີມຊາວບ້ານເຮົາມີສ່ວນຮ່ວມໃນການປູກຕົ້ນໄມ້ ເປັນເຈົ້າການໃນການມາບົວລະບັດຮັກສາ ລວມທັງມາສ້າງເຮັດໃຫ້ຮົ້ວໂຮງຮຽນທີ່ແໜ້ນໜາ ບໍ່ໃຫ້ງົວຄວາຍເຂົ້າມາຕ່າງໆ ແລ້ວກະຊຸມຊົນເຮັດໃຫ້ຊິເປັນເຈົ້າການໃນການຄຸ້ມຄອງບໍລິຫານເນາະ ທັງໃນຊ່ວງເຂົ້າໂຮງຮຽນ ໃນຊ່ວງພັກໂຮງຮຽນຕ່າງໆ ໂດຍທີ່ເຂົາເຈົ້າເປັນເຈົ້າການໃນການທີ່ຈະມາປົກປັກຮັກສາ ແລ້ວກໍລວມທັງເອີ້ນວ່າເປັນເຈົ້າຂອງຂອງເຂົາເຈົ້າ ເປັນເຈົ້າຂອງພື້ນທີ່ ເຈົ້າຂອງໂຮງຮຽນແທ້ໆເນາະ. ອັນນີ້ເປັນສິ່ງທີ່ພວກເຮົາໄດ້ສົ່ງເສີມຊາວບ້ານ ໄດ້ນຳພາຊາວບ້ານເຮັດ ແລະ ນອກຈາກນັ້ນກໍແມ່ນເວົ້າເລື່ອງການປະກອບສ່ວນຂອງຊາວບ້ານນີ້ເນາະ ເພາະວ່າເວົ້າເລື່ອງການປຸກສ້າງໂຮງຮຽນ ການປຸກສ້າງໂຮງຮຽນນີ້ ຖືວ່າຢູ່ໃນ 3 ປີ ພວກເຮົາໄດ້ປຸກສ້າງ 10 ປາຍໂຮງຮຽນເນາະ ປຸກສ້າງທັງສ້ອມແປງ ແລ້ວຊາວບ້ານກໍໄດ້ປະກອບສ່ວນຫຼາຍເນາະ ໂດຍສະເພາະແມ່ນປະກອບສ່ວນໄມ້ ແລ້ວກໍປະກອບສ່ວນທາງດ້ານແຮງງານ ລວມທັງເລື່ອງມີສ່ວນຮ່ວມໃນການຄົ້ນຄິດອອກແບບໂຮງຮຽນ ລວມທັງເອີ້ນວ່າເປັນເຈົ້າການໃນການຄຸ້ມຄອງບໍລິຫານ ໃນການຈັດຕັ້ງປະຕິບັດຕ່າງໆ. ແລ້ວຊິຂໍເລົ່າເລື່ອງການຮ່ວມໄມ້ຮ່ວມມືກັນລະຫວ່າງ LSDA ນີ້ກັບ PCF ໃນໄລຍະຜ່ານມາ. ມັນເປັນເວລາ 20 ປີແລ້ວທີ່ຮ່ວມມືກັນມາ. PCF ນະ ໄດ້ໃຫ້ບົດຮຽນແກ່ພວກເຮົາຢ່າງຫຼວງຫຼາຍ, ທັງເປັນຜູ້ຂົນຂວາຍທຶນມາໃຫ້, ທັງເປັນຜູ້ໃຫ້ຄວາມຮູ້ ແລະ ກໍໃຫ້ປະສົບການຕ່າງໆໃຫ້ແກ່ພວກເຮົາ, ເປັນເພື່ອນຮ່ວມງານທີ່ດີ, ເປັນຜູ້ທີ່ສະໜັບສະໜູນສິ່ງທີ່ພວກເຮົາຂາດຕົກບົກຜ່ອງ, ສິ່ງທີ່ເຮົາມີຄວາມຕ້ອງການກໍແມ່ນສະໜັບສະໜູນ, ເຮັດໃຫ້ພວກເຮົາໄດ້ມີຄວາມຮູ້ຄວາມສາມາດພັດທະນາພະນັກງານໄດ້ຫຼາຍຄົນ, ແລ້ວແຕ່ລະຄົນກໍມີຄວາມຮູ້ຄວາມສາມາດໃນການພັດທະນາສັງຄົມ, ພັດທະນາປະເທດຊາດນີ້ໃຫ້ມີຄວາມຈະເລີນຮຸ່ງເຮືອງ ຕາມແນວຄວາມຄິດຂອງ LSDA ແມ່ນພວກເຮົາກໍໄດ້ສຳເລັດ, ມີຜົນສຳເລັດຫຼາຍຢ່າງທີ່ໜ້າປະທັບໃຈ, ຊຶ່ງມັນກໍເປັນຜົນງານທີ່ມາຈາກ PCF ຊຶ່ງເປັນຜູ້ໃຫ້ການສະໜັບສະໜູນຂອງພວກເຮົາໃນໄລຍະຜ່ານມາ. ຕໍ່ອົງການ PCF ທີ່ໃຫ້ການສະໜັບສະໜູນ LSDA ກໍຄືໃຫ້ການສະໜັບສະໜູນປະເທດລາວ, ສປປ ລາວ ກໍຄືເດັກນ້ອຍລາວທຸກທົ່ວໜ້າ ໃຫ້ມີຄວາມຮູ້, ຄວາມສາມາດ, ຄວາມສະຫຼາດຫຼັກແຫຼມ.